ອັນນີ້ແມ່ນໝອນຊິສອນວິທີແຕ້ມແຂນມັນເນາະ. ວິທີແຕ້ມແຂນມັນແມ່ນເຮົາ ຮອບຕົ້ນແຂນມັນ 50 ຄວາມຍາວແຂນມັນ 17 ແລ້ວປາຍແຂນມັນ 9 ແລ້ວສອກມັນ 29 ຊັງຕີເນາະ. 50 ຫັ້ນແມ່ນທາງຊັງຕີ. ນີ້ຄວາມຍາວແຂນມັນຫັ້ນ 17 ເນາະ. 17 ເຮົາເອົາພໍດີສຸດເສື້ອ ສຸດແຂນມັນເລີຍເນາະ. ອັນນີ້ຄວາມຍາວແຂນມັນ 17 ເຮົາແທກ 17 ຢູ່ນີ້ ຢູ່ທາງລຸ່ມມັນເນາະ 17 ນິ້ວ. ແລ້ວເຮົາແທກໂຕນີ້ຂຶ້ນມາ ເອົາເຜື່ອໄວ້ທາງເທິງນີ້ ເຮົາຊິເອົາໄວ້ເຮັດແຂນຍົກເນາະ. ອັນນີ້ໝອນແຕ້ມແຂນທຳມະດາໃຫ້ເບິ່ງກ່ອນ. ໄດ້ 17 ນິ້ວແລ້ວ ເຮົາໄດ້ແຂນຍາວມາແລ້ວເນາະ. ແລ້ວເຮົາແທກລົງມານີ້ ແທກລົງມານີ້ຫັ້ນ 12. ທຳມະດາຄົນຈ່ອຍຫັ້ນເອົາລົງ 12 ຫຼືວ່າ 11 ເນາະ. ອັນນີ້ລາວ ອັນຕຸ້ຍເຮົາເອົາລົງ 13 13 ແລ້ວເຮົາກະແທກຄືກັນ. ໂຕນີ້ຫັ້ນ ອັນເອົາລົງມານີ້ ເອົາລົງມານີ້ ອັນ 2 ນິ້ວເຄິ່ງ ເຮົາກະແທກໂຕນີ້ 2 ນິ້ວເຄິ່ງ ເພື່ອວ່າໃຫ້ມັນຊື່ກັນນັ້ນແຫຼະ. ແທກອັນນີ້ລົງມາ 13 ໄດ້ແລ້ວເຮົາກະຂີດ. ເຮົາຂີດຫັ້ນ ເຮົາຈະຂີດແຕ່ເສັ້ນນີ້ເນາະ. ໂຕອັນທີ່ວ່າທາງກ້ອງມັນ ທາງເທິງມັນຫັ້ນເຮົາບໍ່ຂີດ. ເຮົາຂີດເສັ້ນນີ້ແລ້ວ ແລ້ວເຮົາເອົາໂຕ 50 ຫັ້ນຫານ 2 50 ຫານ 2 ມັນໄດ້ 25 25 ແລ້ວເຮົາແທກຈາກເສັ້ນນີ້ລົງມາ ແທກຈາກເສັ້ນໂຕນີ້ລົງມາເນາະ 25 ແລ້ວເຮົາຂີດໄວ້. ເອົາໂຕນີ້ມາຫາໂຕນີ້ຫັ້ນ ມັນເປັນເສັ້ນ 25 ເນາະ ແລ້ວເຮົາຂີດໄວ້ແນວນີ້ ຂີດໄວ້ແນວນີ້ແລ້ວ ເຮົາເອົາອັນ 25 ນີ້ຫານ 3 3 8 24 ເນາະ 24 ມັນໄດ້ 24 ປາຍ ອັນ ມັນໄດ້ 8 ປາຍເນາະ 8 ປາຍ ເຮົາກໍຫານອອກມາໂລດ 3 8 24 8 ປາຍ. ເຮົາໄດ້ແນວນີ້ແລ້ວ ເຮົາແທກໂຕນີ້ນີ້ຂຶ້ນເມືອນີ້ 1.5 ຊັງຕີເນາະ. ອັນນີ້ແມ່ນແບບມາດຕະຖານເດີ. ອັນນີ້ແບ່ງເຄິ່ງຂຶ້ນມາ ລົງມານີ້ຫັ້ນ ອັນແທກລົງມາ 0.5 ຊັງຕີເນາະ. ແທກ ເຮົາໄດ້ແນວນີ້ແລ້ວ ເຮົາແຕ້ມ ເຮົາແຕ້ມໂຕນີ້ລົງມາ. ອັນນີ້ແມ່ນແຂນມາດຕະຖານ ອັນນີ້ລົງມາໃສ່ຢູ່ນີ້ເນາະ ແຂນມັນ. ເຮົາໄດ້ຮູບແຂນແນວນີ້ແລ້ວ ໃຫ້ຈື່ວ່າຕອນທີ່ເຮົາຊິອັນແຕ້ມ ເຮົາພັບເຈ້ຍກ່ອນ ພັບເຈ້ຍໂຕນີ້ໃຫ້ມັນເປັນແນວນີ້ເນາະ. ອັນນີ້ແມ່ນອັນເຈ້ຍເຮົາໝອນພັບແລ້ວເນາະ ໝອນລືມອະທິບາຍໃຫ້ຟັງ. ແລ້ວບັດນີ້ເຮົາມາເບິ່ງປາຍແຂນມັນ ປາຍແຂນມັນຫັ້ນ ຮອບປາຍແຂນມັນ 9 ນິ້ວເຄິ່ງເນາະ 9 ນິ້ວເຄິ່ງຫານ 2 ມັນໄດ້ອັນ ເກືອບຮອດ 5 ນິ້ວ ແຕ່ມັນບໍ່ຮອດ 5 ນິ້ວ ມັນ 4 ນິ້ວ 3 ກະບຽດເນາະ 4 ນິ້ວ 3 ກະບຽດມັນຢູ່ນີ້ເນາະ. ແລ້ວເຮົາກໍຂີດນີ້ໄວ້ ຂີດນີ້ແລ້ວເຮົາກໍໂຄ້ງລົງມາ ເພາະວ່າອັນນີ້ຫັ້ນແຂນເຂົາເຈົ້າມັນອັນ ມັນໃຫຍ່ຫຼາຍ ຄັນເຮົາໄປໂຄ້ງໂຕນີ້ຫັ້ນ ມັນຈະອັນ ທາງກົກແຂນເຂົາເຈົ້າມັນຈະນ້ອຍໂພດເນາະ. ແຂນສອກເຂົາເຈົ້າ ແຂນສອກເຂົາເຈົ້າຫັ້ນໄດ້ 29.5 ເຮົາກໍປະມານແຂນສອກເຂົາເຈົ້າຢູ່ນີ້ເນາະ 29.5 ມັນເກືອບຮອດ 30 ເຮົາເອົາ 30 ເລີຍກໍໄດ້ 29.5 ຢູ່ນີ້ ແລ້ວເຮົາກໍຂີດລົງມາໃສ່ຢູ່ນີ້ ອັນນີ້ເຮົາແຕ້ມແລ້ວແຂນມາດຕະຖານເນາະ ແລ້ວເຮົາເອົາລົງນີ້ ມັນຈະເປັນອັນທາງແຜ່ນໜ້າ ໂຕທີ່ເຮົາຈະກິ້ງເອົາໂຕນີ້ຫັ້ນເປັນແຜ່ນໜ້າເນາະ. ອັນນີ້ເປັນແຂນມາດຕະຖານເນາະ ແລ້ວບັດນີ້ເຮົາຊິເຮັດແຂນຍົກທາງເທິງ ເຮົາເອົາແທກຂຶ້ນມານີ້ 2 ຊັງຕີ ແທກຈາກໂຕນີ້ຂຶ້ນມາ 2 ຊັງຕີ. ອັນນີ້ເປັນແຂນຍົກເນາະ ແຂນຍົກເຮົາຈະເອົາໂຄ້ງລົງມາ ປະມານນີ້ເນາະ ແຂນຍົກ. ໝອນຊິຕັດໃຫ້ເບິ່ງເນາະ. ໂຕທາງສີດຳນີ້ແມ່ນແຂນທຳມະດາ ແລະໂຕແຂນຍົກແມ່ນໂຕສີອັນແດງເນາະ. ເວລາເຮົາແຕ້ມແລ້ວ ເຮົາກໍມາຂີດອັນນີ້ລົງຄືກັນ ເພາະວ່າແຜ່ນໜ້າເຮົາຈະຕ້ອງຕັດອອກ ເພາະວ່າແຜ່ນໜ້າມັນເຂົ້າທາງໃນໜ້ອຍໜຶ່ງເນາະ. ເຮົາໄດ້ແນວນີ້ແລ້ວ ເຮົາມາເອົາພື້ນອອກ ພື້ນອອກແລ້ວ ເວລາເຮົາຊິອັນຕັດແຂນນັ້ນນະ ເຮົາຕ້ອງຕັດໂຕນີ້ອອກ. ອັນນີ້ມັນເປັນແຜ່ນໜ້າ ແຜ່ນໜ້າ ເວລາເຮົາກິ້ງເສື້ອແຜ່ນໜ້າ ເຮົາຕ້ອງໝາຍໂຕນີ້ໄວ້ ແລ້ວກໍໝາຍອັນທາງຫົວໄຫຼ່ໄວ້ເນາະ. ວິທີແຕ້ມແຂນມັນກໍມີເທົ່ານີ້ ແຕ່ວ່າຖ້າຄົນຊິເຮັດແຂນຍົກອັນທາງລຸ່ມຫັ້ນນະ ແຂນຍຸ້ມຫັ້ນນະ ເຮົາກໍແທກຄວາມຍາວມາ. ສົມມຸດວ່າຄວາມຍາວໂຕນີ້ແຂນມັນ ເຂົາເຈົ້າຊິເອົາ 7 ນິ້ວຊີ້ເນາະ ເຮົາກໍແທກລົງມາ 7 ນິ້ວ ແທກລົງມາ 7 ນິ້ວ ແລ້ວເຮົາກໍຂີດອອກໄປ. ຄັນເຂົາຈະເອົາແຂນສັ້ນວ່າຊີ້ຊະ ເອົາຂີດອອກມາ ແລ້ວເວລາເຮົາຊິເຮັດມັນຍຸ້ມທາງລຸ່ມເນາະ ເຮົາກໍຂີດໂຄ້ງລົງມາປະມານ 2 ຊັງຕີຄືກັນ. ອັນນີ້ເຮົາກໍຂີດແນວນີ້ເນາະ ອັນນີ້ແມ່ນເຂົາຈະເຮັດແຂນຍຸ້ມ. ແລ້ວເວລາທາງປາຍແຂນໂຕນີ້ຫັ້ນ ເຂົາຍຸ້ມຫຼາຍນະ ເຮົາຕ້ອງເອົາຊື່ເນາະ ເຮົາຕ້ອງເອົາຊື່ລົງມາພີ້. ອັນນີ້ຫັ້ນ ໝອນບໍ່ໄດ້ເຜື່ອໄວ້ ເພາະວ່າໝອນບໍ່ໄດ້ເຮັດແຂນສັ້ນເນາະ ລາວເຮັດແຂນຍົກທາງເທິງ ແລະເຮັດອັນປາຍແຂນມັນລຽບທຳມະດາເນາະ. ອັນນີ້ກໍແລ້ວວິທີແຕ້ມແຂນເນາະ.